ພິທີມອບຮັບອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນສູ່ປະເທດຢ່າງສົມກຽດ, ເຊິ່ງມີຈຳນວນໜຶ່ງອັດຖິທີ່ຂຸດຄົ້ນໄດ້ຢູ່ໃນນະຄອນຫຼວງວຽງຈັນ. ວັນທີ 21 ພຶດສະພາ 2026 ຢູ່ທີ່ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບ ແລະ ຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນສູ່ປະເທດຈຳນວນໜຶ່ງອັດຖິ, ໂດຍມີສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະພັກ, ຫົວໜ້າຄະນະປະຕິບັດງານພິເສດນະຄອນຫຼວງວຽງຈັນ, ສະຫາຍ ຫງວຽນ ທິ ຫງວຽດ ຮອງປະທານຄະນະກຳມະການປະຊາຊົນ, ຫົວໜ້າຄະນະປະຕິບັດງານພິເສດແຂວງຮ່າຕິງ ສສ ຫວຽດນາມ, ມີສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ ພ້ອມດ້ວຍພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພາກສ່ວນຕ່າງໆກໍໄດ້ເຂົ້າວາງພວງມາລາ, ໃນນັ້ນມີຄະນະປະຕິບັດງານພິເສດນະຄອນຫຼວງວຽງຈັນ, ຄະນະປະຕິບັດງານພິເສດແຂວງຮ່າຕິງ, ທູດທະຫານຫວຽດນາມປະຈຳລາວ, ກອງບັນຊາການທະຫານນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ສະຫະພັນນັກຮົບເກົ່ານະຄອນຫຼວງວຽງຈັນ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ອົງການປົກຄອງເມືອງໄຊທານີ ແລະ ອົງການຈັດຕັ້ງມະຫາຊົນນະຄອນຫຼວງວຽງຈັນ ເພື່ອເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ ຕໍ່ຜົນງານຄຸນງາມຄວາມດີຂອງບັນດາສະຫາຍນັກຮົບວີລະຊົນ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດ ເພື່ອພາລະກິດອັນສູງສົ່ງ, ເພື່ອຄວາມອຸດົມສົມບູນພູນສຸກຂອງປະຊາຊົນລາວ, ກໍຄືການປະຕິບັດໜ້າທີ່ດ້ວຍນ້ຳໃຈສາກົນຢູ່ລາວໃນປາງສົງຄາມ, ໂດຍປະຕິບັດຕາມສັນຍາຂອງສອງລັດຖະບານ ແລະ ບົດບັນທຶກຊ່ວຍຈຳລະຫວ່າງສອງຄະນະປະຕິບັດງານພິເສດລາວ-ຫວຽດນາມ ກ່ຽວກັບການຊອກຫາ ແລະ ຂຸດຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍຊີວິດໃນປາງສົງຄາມຢູ່ລາວ, ເວົ້າລວມເວົ້າສະເພາະຢູ່ນະຄອນຫຼວງວຽງຈັນ, ໂດຍໄດ້ປະສານງານກັນແໜ້ນລະຫວ່າງ ຄະນະປະຕິບັດງານພິເສດຂອງນະຄອນຫຼວງວຽງຈັນ ກັບຄະນະປະຕິບັດງານພິເສດແຂວງຮ່າຕິງ, ເຊິ່ງເລີ່ມແຕ່ປີ 2000 ມາເຖິງປີ 2025 ສາມາດຂຸດຄົ້ນໄດ້ 132 ອັດຖິ ແລະ ໄດ້ມອບຮັບຈັດສົ່ງແລ້ວ. ສະເພາະປີ 2026 ນີ້, ໜ່ວຍງານຊອກຄົ້ນ ແລະ ຂຸດຄົ້ນໄດ້ລົງມືປະຕິບັດນັບແຕ່ເດືອນມີນາ ຫາເດືອນພຶດສະພາ, ສາມາດຂຸດຄົ້ນໄດ້ຕົວຈິງຈຳນວນໜຶ່ງອັດຖິ. ໃນຕອນເຊົ້າຂອງວັນທີ 22 ພຶດສະພາ 2026 ກໍໄດ້ມີພິທີຈັດສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ ສປປ ລາວ ກັບຄືນສູ່ປະເທດຢ່າງສົມກຽດ.